ເຮີ້ຍ ກຳລັງຜັກ. ໂດຍ. ໂອ້ ເພິ່ນປູກຜັກໄວ້ພີ່ນ້ອງເອີຍເນາະ. ຜັກຫຍັງ ເພິ່ນເອີ້ນຜັກຫຍັງລູກ? ເອົາໝຸ່ນ ເອົາໝຸ່ນເຂົ້າເບິ່ງຢູ່ ກໍບໍ່ເຮັດຮົ້ວຈັກເທື່ອນີ້ເຈົ້າກໍໄດ້ເນາະ. ເພິ່ນບ້ານທາງລະບ່າວເອີ້ນບ້ານຜັກຫອມ ຫອມເລື່ອຍເນາະ. ບ້ານເຈົ້າເອີ້ນຜັກຫຍັງລູກຫຼະ? ບັດງໍ. ຮະ? ບັດງໍ. ບັດງໍ. ໂດຍ ອະນາໄມຄື ໂອ້ຍ ພີ່ນ້ອງ ໄປຕິດໜີ້ຢູ່ໃນຮ້ານຄ້າເພິ່ນ. ໂດຍ. ຕາຍຄັກບາດນີ້ພີ່ນ້ອງເນາະ. ດຽວຊິຫາໜໍ່ໄມ້ເອົາໄປຊົດໃຊ້ເພິ່ນເນາະ. ໂດຍ ໄປຫາໜໍ່ໄມ້. ໂອ້ຍ ຕາຍຄັກບາດນີ້ພີ່ນ້ອງເນາະ. ມື້ນີ້ຊຸບໜໍ່ໄມ້ມື້ນີ້ເນາະ. ເອົາ ຮຶບ ຮຶບ. ບໍ່ໄດ້ຫຼາຍຄັກ ບໍ່ມີ ເອົາເບີນີ້. ໂອ້ ແບບນີ້ເອົາ. ໂດຍ. ໂອ້ ໃຊ້ມືຄົນເອົາພີ່ນ້ອງເອີຍ. ໃສ່ຖົງຢາງ ປຶບ ອັນນີ້ຕຳແບບມັນ ໂອ້ ຕຳ ນ້ອງເພິ່ນບໍ່ມີອັນວ່າ ບໍ່ມີຢານາງ ບໍ່ມີຢານາງ ກໍເລີຍເອົາອັນໃບໝາກບວບພີ່ນ້ອງເອີຍເນາະ ຍອດໝາກບວບຕຳແທນອັນວ່າ ຢູ່ ຢານາງ. ຢູ່ສວນລະນ້ອຍມີເດ້. ແຕ່ມັນໄກ. ເອົາ ລອງເບິ່ງ ລອງເບິ່ງ ສູດໃຜສູດມັນພີ່ນ້ອງເອີຍເນາະ. ຕົວນີ້ກໍແຊບຄືກັນ. ແຊບ ຊິບົກໄປແລ້ວເນາະນີ້. ໂດຍ. ຮຶບ ຈວດລົງໄປ. ບໍ່ເພີ່ມນ້ຳອີກບໍ່ລູກ? ບໍ່ ສ່ຳນີ້ພໍ. ພໍບໍ່ສ່ຳນີ້? ໂດຍ. ໂອ້ ມັກຂຸ່ນໆ ພີ່ນ້ອງເອີຍ ແຕ່ວ່າໜໍ່ໄມ້ມັນຫວານເນາະ ໜໍ່ໄມ້ລາວເນາະ. ໂດຍ ມີແຕ່ໜໍ່ໄມ້ຂາວໆ. ໜໍ່ໄມ້ໄລ່. ຮຶບ ເອົາ ບາດນີ້ ຕິດໄດ້ບໍ່? ເອົາ ລອງເບິ່ງ ຮຶບ ເອົ້າ ຕາຍ ແຮງບໍ່ເຖິງແລ້ວນີ້ ເບິ່ງຄົນ ປຶບ ເບິ່ງ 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 ເຮີ້ຍ ເນາະ ເດີ ເຮີ້ຍ ໃສ່ນີ້ ຮຶບ ຄ່ອຍໆ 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 ຮຶບ. ພີ່ນ້ອງເນາະ ເປີດພາບມາພົບພໍ້ກັບບ້ານ ຫຼືວ່າທີ່ຫຼັງເກົ່າຂອງທາງນ້ອງໄມ້ນ້ອງທາຍ ພີ່ນ້ອງເນາະ. ກ່ອນຊິເຄື່ອນຍ້າຍກັບບ້ານ ເຮົາກະມາສະຫຼຸບງົບປະມານໃນການເຮັດເຮືອນໃຫ້ນ້ອງເພິ່ນສາກ່ອນ ພີ່ນ້ອງເອີຍເນາະ. ກະຖືວ່າມີວີ່ແວວ ຫຼືວ່າຂ່າວຄາວທີ່ດີເຂົ້າມາຢູ່ສ່ວນໜຶ່ງເນາະ ພີ່ນ້ອງ. ເອົາ ກ່ອນອື່ນ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຫາກໍອອກມາແຕ່ບ້ານຕານາງເມື່ອກີ້ນີ້ ພີ່ນ້ອງເອີຍເນາະ, ໝູ່ບ້ານທີ່ບໍ່ມີສັນຍານ. ແລ້ວກະກ່ອນຊິກັບບ້ານ ພີ່ນ້ອງເອີຍເນາະ, ກະຫຼາຍຄູ່ຫຼາຍຄົນວ່າ ໂອ້ຍ ຢາກໃຫ້ນ້ອງໄມ້ນ້ອງທາຍເພິ່ນໄດ້ມີຂ່າວດີເດ້ວ່າຊັ້ນເນາະ, ເລື່ອງເຮືອນ ຢາກໃຫ້ພໍ່ຈັນອອກບົງອອກແບບໃຫ້ຄືເກົ່າວ່າຊັ້ນ ພີ່ນ້ອງເນາະ. ກະໂອ້ລົມກັນເນາະ ກັບໝູ່ເພື່ອນເນາະ ພີ່ນ້ອງເອີຍ, ກະຖືວ່າຄືຊິມີຂ່າວດີເຂົ້າມາຢູ່ເນາະ, ທາງຊ່ອງບ່າວບຸນບ້ານປ່າເນາະ ແລ້ວກະທາງບ່າວຊຽງນ້ອຍ ພີ່ນ້ອງເອີຍ ກັບທາງບ່າວໄລສາຍລຸຍເນາະ. ບ່າວໄລກະຮູ້ສຶກວ່າມີ 2 ລ້ານກີບເນາະ, ບ່າວຊຽງນີ້ກຳລັງສັ່ງຕີນເສົາ ພີ່ນ້ອງເອີຍເນາະ, ເພິ່ນກຳລັງສັ່ງຕີນເສົາເຂົ້າໄປໃຫ້ນ້ອງເພິ່ນຢູ່ ເອົາເກົ້າເສົາເດີພີ່ນ້ອງເນາະ. ສ່ຳເຮືອນຂອງພໍ່ຕູ້ 7 ປີນີ້ແຫຼະ, ແຕ່ວ່າຮູບຊົງນີ້ຊິເອົາແບບຕ່າງເນາະ ແຕ່ວ່າຮູບຊົງຫຼັງຄານີ້ຊິແບບນີ້, ແຕ່ວ່າຊິຮູບລັກສະນະພາຍໃນນີ້ຊິເອົາແບບຕ່າງເນາະ, ຫ້ອງແຫ້ງ ຫຼືວ່າລະບົງລະບຽງຊິແບບເຮັດແບບໃໝ່ ພີ່ນ້ອງເອີຍເນາະ. ຊິແຕກຕ່າງຈາກພໍ່ຕູ້ເພິ່ນ, ແຕ່ວ່າຂະໜາດນີ້ເດີເນາະ ເປັນເກົ້າຕົ້ນ 12 ຕົ້ນນະ ມັນໃຫຍ່ໂພດ ພີ່ນ້ອງເອີຍ. ງົບປະມານມັນ ຫຼາຍເນາະ ອັນນີ້ກໍເລີຍຄິດວ່າຊິເອົາເກົ້າຕົ້ນເດີພີ່ນ້ອງເດີເນາະ. ຈັ່ງໃດກໍຂໍໃຫ້ນ້ອງເພິ່ນມີໂຊກມີໄຊ ມີຂ່າວຄາວທີ່ດີເຂົ້າມາແລ້ວກັນພີ່ນ້ອງເອີຍເນາະ. ກະຕິດຕາມເບິ່ງເນາະ ວ່າຊິໄດ້ຫຼືບໍ່ໄດ້ ຈັ່ງໃດກະຕິດຕາມເບິ່ງພີ່ນ້ອງເອີຍ. ໂອ້ ທາງອາຍະເພິ່ນໄດ້ຫຍັງເນາະມານະ ອາຍະ? ໂອ້ ໄດ້ອັນປາເກີບ. ໂອ້ ເປັນໄຂ່ ເອີຍ ພີ່ນ້ອງເອີຍ ຍາຍໄດ້ປາເກີບມາພີ່ນ້ອງເອີຍເນາະ. ເບິ່ງຢູ່ຫັ້ນ ໄດ້ຢູ່ບໍ່? ໄດ້ປາເກີບ ປາເກີບສອງໂຕ. ໂອ້ ນ້ຳຮວກເນາະ ຮວກຫຍັງແມ່ອັນນີ້? ຮວກກົບ. ໂອ້ຍ ເອົາ ພີ່ນ້ອງເອີຍ ມື້ແກງໃສ່ຜັກອັນນາງຕູ ຜັກນາງເລີດເດີ. ເມື່ອຍເນາະ. ໂອ້ຍ ພີ່ນ້ອງເອີຍ ລຸກແຕ່ໄຂ່ ບໍ່ມີແນວກິນ ໄປຫາຮວກ. ໄປໆໆ ຊັ້ນເນາະ. ເອົາ ຍ່າງເມືອບາດນີ້ພີ່ນ້ອງເອີຍ. ເບິ່ງເນາະ ເຂົ້າມາທັກທາຍເບິ່ງທາງນີ້ກ່ອນ ເປັນຈັ່ງໃດລະ ເພິ່ນເຮັດຫຍັງເດ້ ຄວັນຟືນຄວັນໄຟກໍລຸກກຸກກົວຢູ່ນີ້ເນາະ. ນ້ອງມາຍ ໃສ ຫ້ວຍ ກຳລັງໝຸ່ນອີ່ຫຍັງນະບາດນີ້. ປຶບ ເຮີ້ຍ ກຳລັງອັນຜັກ. ໂອ້ ເພິ່ນປູກຜັກໄວ້ພີ່ນ້ອງເອີຍເນາະ. ຜັກຫຍັງ ເພິ່ນເອີ້ນຜັກຫຍັງລູກ? ເອົາໝຸ່ນໆ ເອົາໝຸ່ນເຂົ້າເບິ່ງຢູ່ ກໍບໍ່ເຮັດຫົວຈັກເທື່ອນີ້ເຈົ້າກໍໄດ້ເນາະ. ເພິ່ນບ້ານທາງລະບ່າວເອີ້ນບ້ານຜັກຫອມ ຫອມເລື່ອຍເນາະ. ບ້ານເຈົ້າເອີ້ນຜັກຫຍັງລູກຫຼ້າ? ບັດງໍ. ຮະ? ບັດງໍ. ບັດງໍ. ໂດຍ ບັດງໍ. ຫ້ວຍ ເນາະ ບັດງໍ ມັນຄືເວົ້າເປັນໄຕວັດໄຕອັນນັ້ນແທ້ພີ່ນ້ອງເອີຍເນາະ. ບັດງໍ ຜັກບັດງໍ. ໂດຍ ເນາະ. ໂອ້ຍ ຊ່າງເອີ້ນແທ້ເນາະພີ່ນ້ອງ. ຊິເອົາໄປເຮັດຫຍັງລູກອັນນີ້? ແກງໜໍ່ໄມ້. ເອົາໃສ່ແກງໜໍ່ໄມ້. ໂດຍ ຫ້ວຍ ມັນໃສ່ໄດ້ບໍ່? ຄືຊ່າງວ່າແທ້ບາດນີ້ພີ່ນ້ອງເອີຍເນາະ. ອັນນີ້ຜັກອັນອີ່ຫຍັງ ຜັກອັນເຈົ້າໃຫ້ລະບ່າວເມືອມື້ນັ້ນບໍ່? ຜັກຫຍັງເດ ເຮົາບໍ່ຮູ້ພາສາລາວເອີ້ນ. ຜັກອັນທີ່ວ່າຕຳໃສ່ແຈ່ວຫັ້ນບໍ່? ໂດຍ ເອົາ ລົກ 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 ພີ່ນ້ອງເອີຍ. ແຊບ ເນາະ. ຊິເຮັດຫຍັງໃຫ້ພວກລະບ່າວກິນມື້ນີ້? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ຍັງບໍ່ໄດ້ຕົ້ມ. ກິນເຂົ້າແລ້ວບໍ່ເຈົ້າ? ຍັງ. ເຮັດກິນໂລດ ເຮັດກິນ ເຮັດກິນເລີຍເນາະ. ເອົາ ມາເບິ່ງນ້ອງເພິ່ນ ເຈົ້າເອງບໍ່ແກງ? ໂດຍ. ໂອ້ ພີ່ນ້ອງ ສະບາຍດີ ສະບາຍດີ ທາງນ້ອງມາຍ ນ້ອງທາຍເນາະ. ມາເບິ່ງກ່ອນ ນ້ອງເພິ່ນແກງໜໍ່ໄມ້ວ່າຊັ້ນພີ່ນ້ອງ. ມາເບິ່ງເມນູເພິ່ນເຮັດກ່ອນມື້ນີ້ເນາະ ເພິ່ນຊິແຊບ ຫຼືວ່າຊິເປັນຈັ່ງໃດ. ພີ່ເນາະ ຄວັນໄຟ. ສະບາຍດີແອ້. ກຳລັງແກງໜໍ່ໄມ້ບໍ່? ໂດຍ. ໂອ້ ໂອ້ຍ ເພິ່ນກຳລັງຕົ້ມພົດບົວໆຢູ່ພີ່ນ້ອງເອີຍເນາະ. ມາເບິ່ງນ້ອງເພິ່ນກ່ອນ ເພິ່ນຊິເຮັດແນວໃດນີ້ພີ່ນ້ອງເນາະ. ນີ້ ອັນນີ້ເຄື່ອງຄຽງນ້ອງເພິ່ນ ມີອີ່ຫຍັງແດ່ ດຽວຊິຖາມທາງນ້ອງເພິ່ນກ່ອນເນາະ. ປຶບ ໂອ້ ເຮືອນເພິ່ນກໍໂຍກຂຶ້ນແບບນີ້ເລີຍພີ່ນ້ອງເອີຍເນາະ ເນາະ. ແບບວ່າເສິກເສືອມານີ້ແມ່ນໂລດທາງໃດໜີທາງໃດກໍໄດ້ນະນີ້ເນາະ. ເອົາ ເພິ່ນເຮັດກ່ອນບາດນີ້ພີ່ນ້ອງເອີຍ. ນ້ອງເພິ່ນແກງໜໍ່ໄມ້ເນາະ ກຳລັງຊິແກງໜໍ່ໄມ້ສູ່ກິນ. ຮຶບ ອັນນີ້ເຄື່ອງຄຽງ ມີຫຍັງແດ່ນ້ອງ? ອັນນີ້ຄືຫອມຖ້ວນໆແທ້ ຜັກຫຍັງແດ່? ບອກປ້າບອກລຸງເພິ່ນແດ່ເນາະ ຜັກຫຍັງແດ່ນີ້? ຊຸມເຈົ້າເອີ້ນຜັກຫຍັງ? ອັນ ຜັກເນົ່າ. ໂອ້ ຜັກເນົ່າ ຫຼືວ່າຜັກສຸພາບ ບ້ານຊຸມອ້າຍເອີ້ນຜັກຂະເນາະ ຜັກຂາ ພີ່ນ້ອງເອີຍ. ອັນນີ້ເຫັດ. ໂດຍ. ເຫັດເຂັມເນາະ. ອັນນີ້ໄປຊື້ເອົາຕະຫຼາດບໍ່? ຢູ່ແຕ່ນີ້. ຮະ? ແຕ່ ໜີ້. ຕິດໜີ້ເອົາ. ໂດຍ. ໂອ້ຍ ໄປຫາໜໍ່ໄມ້ໄປຄືນ. ໂອ້ຍ ພີ່ນ້ອງເອີຍ ໄປຕິດໜີ້ຢູ່ໃນຮ້ານຄ້າເພິ່ນ. ໂດຍ. ຕາຍຄັກບາດນີ້ພີ່ນ້ອງເນາະ. ດຽວຊິຫາໜໍ່ໄມ້ເອົາໄປຊົດໃຊ້ເພິ່ນເນາະ. ໂດຍ ໄປຫາໜໍ່ໄມ້. ໂອ້ຍ ຕາຍຄັກບາດນີ້ພີ່ນ້ອງເນາະ. ຜັກ ອັນນີ້ກໍຊິໃສ່ຄືກັນບໍ່? ໂດຍ ໃສ່ຢູ່ໂຕນີ້ ໂຕນັ້ນແກງ. ອັນນີ້ນ້ອງຊິເຮັດແບບໃດນີ້? ຊິຊຸບ? ໂດຍ. ໂອ້ ເພິ່ນຊິເຮັດເມນູຊຸບພີ່ນ້ອງເອີຍເນາະ. ໂຕນັ້ນແກງ. ຕົກໃຈເບິດເມື່ອກີ້ນີ້ວ່າຊິເອົາຜັກອັນຫອມເປໃສ່ແກງໜໍ່ໄມ້ ມັນຊິໃສ່ໄດ້ບໍ່ວ່າຊັ້ນ. ອັນນີ້ນ້ອງເພິ່ນຊິຊຸບ ຊຸບໜໍ່ໄມ້ພີ່ນ້ອງເອີຍເນາະ. ເອົາ ລອງເຮັດໃຫ້ລາວເວົ້າເບິ່ງແດ່. ສ່ຳນີ້ພໍກິນ. ພໍກິນບໍ່ນີ້? ໂດຍ. ໂອ້ຍ ໂອ້ ເພິ່ນມີແມວນ້ອຍນຳພີ່ນ້ອງເອີຍເນາະ ໄດ້ສອງໂຕລູກມັນນີ້. ເອົາເນາະ ເອົາ ລອງເຮັດຈັ່ງໃດຂັ້ນຕອນຕໍ່ໄປບາດນີ້? ຊິຕຳແຈ່ວ. ຕຳແຈ່ວກ່ອນ. ໂດຍ. ເອົາ ລອງ ປຶບ ອັນນີ້ຜົງ ບໍ່ມີແນວໃສ່ຫຼາຍ ໃສ່ສ່ຳນີ້ກໍພໍ. ອີຫຍັງອັນນັ້ນເພິ່ນເອີ້ນ ອັນນີ້ແມ່ນຫຍັງ? ບອຍ. ບອຍ ຫຼືວ່າເກືອເນາະ. ໂດຍ. ບອກປ້າບອກລຸງນຳ ທີ່ເອົາປິ່ນມາພີ້ ປິ່ນມາພີ້ ເອົາຄົກມາພີ້. ໂອເຄ ໃສລະບາດນີ້? ຫຶ ບໍ່ແມ່ນທາງອັນນ່າ ນ້ອງໄມ້ ນ້ອງທາຍເພິ່ນແກງໃສ່ອັນນັ້ນລະບໍ່? ຄົກສາກລາວກໍໄດ້ພີ່ນ້ອງເອີຍເນາະ. ປຶບ ມີແລ້ວພໍ. ນີ້ ເອົາ ສາກລາວກໍ ປ້າ ພໍດີຄາວ່າພີ່ນ້ອງເອີຍເນາະ ຍາວຂາດລາດຢູ່. ບໍ່ຄືໄດ້ແຊບ ບໍ່ໄດ້ແຊບ. ຮະ? ບໍ່ໄດ້ແຊບ. ເອົາ ບໍ່ແຊບນີ້ໄດ້ ເຮັດໃຫ້ມັນແຊບຕົວະເນາະ. ເອົາ ໃຈເຢັນ ໃຈເຢັນ ຄິດກ່ອນ ຊິເອົາຫຍັງແດ່? ໂຕນີ້ກໍແຊບ ຂອງເຄີຍໃສ່ໂຕນີ້. ເຈົ້າເຄີຍໃສ່ບໍ່? ໂດຍ ແກງຫຍັງກໍໃສ່ໝົດ. ໂອ້ ເຄີຍໃສ່ກໍໃສ່ເລີຍ ຈັດໄປເລີຍເນາະ. ໂດຍ. ອັນນີ້ຊຸມເຈົ້າເອີ້ນຫຍັງ? ຜັກທຽມ. ຜັກທຽມຄືກັນບໍ່? ໂດຍ. ເອົາ ໃສ່ ປຶບ ໃສ່ໃຫ້ມັນແຊບ. ໃຫ້ມັນຫອມດີ. ໃຫ້ມັນຫອມ. ໂດຍ. ເອົາ ພີ່ນ້ອງເອີຍ ເຈົ້າຊິເຮັດຫຍັງນະ? ເຈົ້າເອີ້ນຊິຊຸບບໍ່? ໂດຍ. ຊຸບໜໍ່ໄມ້. ໂດຍ ຊຸບແດ່ ແກງແດ່. ເອົາ ຊິເປັນກິນຢູ່ບໍ່ເນາະ ພີ່ນ້ອງເອີຍເນາະ. ໂດຍ. ເນາະ ຈັກແຊບ ຈັກແຊບບໍ່ແຊບເນາະ ລອງເບິ່ງເນາະ. ໂດຍ. ຈາກແຕ່ເກົ່າເຈົ້າກໍເຮັດຢູ່ບໍ່? ໂດຍ. ເຮັດກິນ. ໂດຍ. ເອົາ ຫຍັງກໍໄດ້. ເອົາ ລອງເບິ່ງ ປັບ ເອົາໃຫ້ແກງສາມເທື່ອ ແກງ ແກງ. ອໍ ເອົາ ນ້ອງເພິ່ນກຳລັງຊິເຮັດກິນໃຫ້ເບິ່ງມື້ນີ້ພີ່ນ້ອງເອີຍເນາະ ນ້ອງ ຕອນນັ້ນໄມ້ ເຮົາແກງປາແດ່. ໂອ້ ແກງປາກໍເປັນບໍ່ເຈົ້າ? ໂດຍ ແກງຫອຍ ແກງໜໍ່ໄມ້. ມື້ນີ້ຊຸບໜໍ່ໄມ້ມື້ນີ້ເນາະ. ໂດຍ. ເອົາ ຮຶບ ຮຶບ ບໍ່ໄດ້ຫຼາຍ ຜັກບໍ່ມີ ຢູ່ສວນມີໝົດ ມັນນ້ຳ ເນາະ ນ້ຳມັນຖ້ວມເບິດເນາະ. ໂອ້ ຜັກບໍ່ຫຼາຍແລ້ວວ່າພີ່ນ້ອງເອີຍເນາະ. ນີ້ ນ້ອງເພິ່ນເຮັດຊິຊຸບໜໍ່ໄມ້ເດີພີ່ນ້ອງເດີ ຊິເປັນຕາກິນຢູ່ບໍ່ເນາະ ກະຕິດຕາມເບິ່ງ. ໂອ້ ແມວ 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 ແມວນ້ອຍ. ເຈົ້າເອົາຖົງຢາງມາ ປຶບ ໃສ່ມືບໍ່ລູກ? ເອົ້າ ບໍ່ໄດ້ຕຳໃສ່ຄົກບໍ່? ບໍ່ໄດ້ຕຳ. ໂອ້ ເອົາແບບນີ້. ໂອ້ ແບບນີ້ເອົາ. ໂດຍ. ໂອ້ ໃສ່ອັນມືຄົນເອົາພີ່ນ້ອງເອີຍ. ໃສ່ຖົງຢາງ ປຶບ ໂອ້ ມັນຊົງຊິເຜັດແທ້ນີ້ພີ່ນ້ອງເອີຍ. ເອົາ ນະ ເຄີຍກິນເຜັດອີ່ຫຼີ. ມັກເຜັດບໍ່ເຈົ້າ? ໂດຍ. ໂອ້ ໃສ່ເຜັດບໍ່ໄດ້ຫຼາຍ ມັນບໍ່ໄດ້ແຊບ. ປຶບ ອັນນີ້ຄືສຳເລັດຮຽບຮ້ອຍນີ້ເນາະ. ໂດຍ. ມີແຕ່ ມີແຕ່ແກງໜໍ່ໄມ້ ຖ້າແກງໜໍ່ໄມ້ບາດນີ້. ຕົວນີ້ແລ້ວແລ້ວ. ເພິ່ນກິນແບບງ່າຍໆ ພີ່ນ້ອງເອີຍເນາະ ໂຄລນໆ ເລັກໆ ນ້ອຍໆ ແລ້ວພໍວ່າຊັ້ນ. ຮະ ເຮັດຫຍັງຫັ້ນ? ບໍ່ລູກ ເບິ່ງ ໄປເບິ່ງທາງນ້ອງເພິ່ນຜູ້ນັ້ນກ່ອນ ພີ່ນ້ອງເອີຍ. ເຮີ້ຍ ປຶບ ໂອ້ໂທ້ ລົດກໍລົດຂີ້ຮ້າງ. ຊິໄປໃສບາດນີ້? ໄປເຮືອນນ້ອງນ້ຳ. ເອົາ ບໍ່ກິນເຂົ້ານຳເອື້ອຍກ່ອນບໍ່? ກິນແລ້ວ. ເຈົ້າກິນແລ້ວ? ເອົາ ຕິດໄດ້ບໍ່? ເອົາ ລອງເບິ່ງ. ຮຶບ ເອົາ ຕາຍ ແຮງບໍ່ເຖິງແລ້ວນີ້ ເບິ່ງຄົນ. ປຶບ ເບິ່ງ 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 ເຮີ້ຍ ເນາະ ເດີ ເຮີ້ຍ ໃສ່ນີ້ ປຶບ ຄ່ອຍໆ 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 ປຶບ ສຽງສະໜັ່ນບ້ານ ພີ່ນ້ອງເອີຍເນາະ ລົດລາວ ທໍ່ແຕ່ງ ມີລົດຄັນດຽວໃນເຮືອນ ເຮັດເນາະ. ເອົາ ພີ່ນ້ອງເອີຍ ມາລ່ຳລານ້ອງເພິ່ນກັບບ້ານກ່ອນ. ດຽວພຸ້ນແຫຼະ ປະມານວັນພະຫັດພຸ້ນແຫຼະ ຊິຂຶ້ນມາໃໝ່ເດີ. ໂດຍ ເນາະ. ບໍ່ມີຂອງຝາກໃຫ້ຄົນວ່າ. ໂອ້ຍ ບໍ່ເປັນຫຍັງນ້ອງຫຼ້າ ບໍ່ເປັນຫຍັງເນາະ. ເອົາໄວ້ໂລດ ເອົາໄວ້ກິນໂລດ. ເຮົາວ່າຊິໄປຕົ້ມຫັ້ນ ແລ້ວເຮົາກິນຍັງບໍ່ໄດ້ຕົ້ມ. ແຕ່ມື້ວານນີ້ເຮົາແປງດິນ. ແປງດິນເບິດມື້ ເມື່ອຍ ບໍ່ໄດ້ຫາມື້ວານນີ້ເນາະ. ໂດຍ ບໍ່ມີອາຫານກິນ ໄປຫາໜໍ່ໄມ້ກ່ອນ ກິນເຂົ້າ. ເອົາ ຫາເຮັດກິນໂລດຊຸມເຈົ້ານັ້ນເນາະ ບໍ່ຕ້ອງອັນນັ້ນດອກ ເພາະວ່ານ້ອງເພິ່ນກໍໃຫ້ເລື້ອຍແຫຼະ ພີ່ນ້ອງເອີຍເນາະ. ມື້ນີ້ລາວຊິເມືອບໍ່? ແມ່ນ ກັບບ້ານກ່ອນ ເມືອຈັກມື້ສອງມື້ກ່ອນຊິມາຫາໃໝ່ອີກ. ບໍ່ມີຂອງຝາກໃຫ້ລະບໍ່? ໂດຍ ບໍ່ເປັນຫຍັງລູກຫຼ້າ. ຕຳໂລດ ຕຳເຮັດກິນຊະເນາະ. ເພິ່ນກຳລັງແກງໜໍ່ໄມ້ ພີ່ນ້ອງເອີຍເນາະ. ຮຶບ ອັນນີ້ຕຳເຂົ້າເບືອບໍ່ເພິ່ນເອີ້ນ? ໂດຍ. ເອົາ ປຶບ ເຮັດຫຍັງກໍເປັນໝົດ ໄດ້ເບິດເນາະເຈົ້າເນາະ. ໂດຍ. ໂອ້ ແກງໜໍ່ໄມ້ເນາະ ຊຸບໜໍ່ໄມ້ ແກງປາເນາະ. ໂອ້ ຖືວ່າເປັນແມ່ສີ່ເດືອນເດ້ພີ່ນ້ອງ. ແມ່ໄປເສຍຫຍ້າ ໄປ 6 ໂມງເດ້ ມັນຊິເມືອ. 3 ໂມງ 4 ໂມງສ່ຳນັ້ນແຫຼະ. 3 ໂມງ 4 ໂມງຊິມາແລ້ວ ເຮົາກໍຕ້ອງເຮັດຂອງກິນຖ້າເພິ່ນ. ໂດຍ. ເນາະ. ເອົາ ຕຳ ປຶບ ແມ່ຊິເມືອແຕ່ເສຍຫຍ້າ ເສຍຫຍ້າໄປກິນເຂົ້າ. ຮຶບ ເອົາ ພີ່ນ້ອງເອີຍ ມື້ນີ້ບໍ່ໄດ້ໄປສອນອີກ. ນ້ຳຍັງມັນໃຫຍ່ເດ້ ເນາະ ນ້ຳຍັງຫຼາຍ ມັນເລິກ. ໂດຍ ປາບໍ່ມີ. ມັນຕ້ອງໃຫ້ນ້ຳຂ້ອນກ່ອນຈັ່ງໄປສອນເນາະ ນ້ຳໜ້ອຍກ່ອນ. ເອົາ ຕອນນັ້ນແລ້ວກໍສອນໄປໃຫ້ປາກໍມັນອອກ. ໃສ່ຢູ່ຄຸນັ້ນໃຫ້ມັນອອກ ຂາຍກໍໄດ້ໜຶ່ງ. ສີ່ຫ້າ ສີ່ອັນເຂົາໄດ້ ສອງຄົນ. ຮຶບ ຕຳເຂົ້າເບືອກ່ອນບາດນີ້ພີ່ນ້ອງເອີຍ. ອັນນີ້ກໍແກງໃສ່ຄືກັນບໍ່? ບໍ່ ຕຳໃສ່. ໂອ້ ນຶກວ່າເຈົ້າຊິແກງໃສ່ໝໍ້ພຸ້ນ ບໍ່ແມ່ນບໍ່? ບໍ່ແມ່ນ ນີ້ໂຕນີ້. ອໍ ນີ້ເອົາໃສ່ໝໍ້ຢູ່ພີ້. ອັນນີ້ຕຳແບບມັນ ໂອ້ ຕຳ ນ້ອງເພິ່ນບໍ່ມີອັນວ່າ ບໍ່ມີຢານາງ ບໍ່ມີຢານາງ ກໍເລີຍເອົາອັນໃບໝາກບວບພີ່ນ້ອງເອີຍເນາະ ຍອດໝາກບວບຕຳແທນອັນວ່າ ຢູ່ ຢານາງ ຢູ່ສວນລະໜ້ອຍມີເດ້. ແຕ່ມັນໄກ. ເອົາ ລອງເບິ່ງ ລອງເບິ່ງ ສູດໃຜສູດມັນພີ່ນ້ອງເອີຍເນາະ. ໂຕນີ້ກໍແຊບຄືກັນ. ແຊບບໍ່? ໂດຍ. ໂອ້ ເຮົາບໍ່ເຄີຍຕຳ ເຮົາຕຳແຕ່ຕະຫຼອດປີນີ້. ມັນບໍ່ມີອັນຢານາງ ກໍເລີຍເອົາໃບໝາກອຶເນາະ. ໂດຍ. ເຈົ້າເອີ້ນໃບໝາກອຶຄືກັນບໍ່? ເອີ້ນ ບໍ່ແມ່ນ. ເອີ້ນຫຍັງ ຊຸມເຈົ້າເອີ້ນ? ເກາະກະເດິກ. ເກາະກະເດິກ. ໂດຍ. ເກາະກະເດິກ ເກາະກະເດິກເນາະ ໃບໝາກເກາະກະເດິກ. ໂອ້ຍ ເອົາ ອຶບ ເອົາ ຕຳ ຍັງບໍ່ໄດ້ແລ້ວ. ຫິວເຂົ້າ. ແກງໄວ້ບໍ່? ໂດຍ. ເອົາ ເມືອແຕ່ໄປເຮືອນນ້ອງນ້ຳກ່ອນ ກິນເຂົ້າ. ໄປເບິ່ງທີ່ໃໝ່ພຸ້ນເນາະ. ໂດຍ. ພີ່ນ້ອງເອີຍ ໄດ້ແລ້ວບໍ່ນີ້? ຍັງບໍ່? ຍັງອີກ? ຍັງຢູ່. ຕຳອີກ. ໃຫ້ມັນແຊບກວ່ານີ້ອີກ. ໂອ້ ຊົງຊິເປັນຕາແຊບຢູ່ດອກພີ່ນ້ອງເອີຍເນາະ. ເປັນຂອງຈາກຜັກຫຍ້າຈາກອັນທຳມະຊາດທັງນັ້ນເລີຍເພິ່ນ. ຊຸມເຈົ້າແກງໜໍ່ໄມ້ນີ້ກໍໃສ່ອັນນັ້ນຢູ່ບໍ່? ອັນວ່າອີ່ຫຍັງ ຜັກອັນຂະແຍງຢູ່ບໍ່? ບໍ່ມີ. ບໍ່ມີບໍ່ແຖວນີ້? ໂດຍ. ໂອ້ຍ ຄືບໍ່ຫາມາປູກໄວ້ລູກຫຼະ? ແຕ່ມັນບໍ່ມີ ແຕ່ຕອນນັ້ນເຮົາມີ ມັນຕາຍແລ້ວ. ໂອ້ ຕ້ອງ ເຄີຍໃສ່ ມັນບໍ່ແຊບ. ໂອ້ ແກງໜໍ່ໄມ້ມັນຕ້ອງໃສ່ຜັກຂະແຍງເດ້ເນາະ. ເຮົາບໍ່ເຄີຍກິນ ແຕ່ມັນບໍ່ແຊບ. ໂອ້ ສູດໃຜສູດມັນເນາະ. ໂດຍ. ສູດຂອງນ້ອງເພິ່ນບໍ່ໃສ່ຜັກຂະແຍງເດີພີ່ນ້ອງເດີ. ເອົາມາໃສ່ໝໍ້ບໍ່ບາດນີ້ ເຮັດຈັ່ງໃດຕໍ່? ໃສ່ໝໍ້ ເນາະ ມາ ລຸຍ ພີ່ນ້ອງເອີຍ. ປາໂທ້ ເອົາ ແກງໜໍ່ໄມ້ຊະເດີ ຊະເດີເນາະ. ໂດຍ. ລະບ່າວຊິຂໍໂຕກັບປະກ່ອນເດີບາດນີ້ເດີ. ໂດຍ. ເນາະ ເມືອປະກ່ອນພຸ້ນແຫຼະ ວັນພະຫັດພຸ້ນແຫຼະຊິຂຶ້ນມາຫາເຈົ້າໃໝ່ເນາະ. ໂດຍ. ກຳລັງສັ່ງຕີນຊົງຕີນເສົາໃຫ້ຢູ່ ພີ່ນ້ອງເອີຍເນາະ. ຊິເຮັດບ້ານໃຫ້ນ້ອງເພິ່ນຢູ່ ແຕ່ວ່າຍັງຂາດງົບຫຼາຍຢູ່ເດີພີ່ນ້ອງເນາະ. ກະວ່າຢາກເຮັດເກົ້າຕົ້ນ ຊິສ່ຳເຮືອນພໍ່ຕູ້ນີ້ແຫຼະເນາະ. ກະລຸ້ນເບິ່ງ ລຸ້ນເບິ່ງວ່ານ້ອງເພິ່ນຊິໄດ້ເຮືອນບໍ່ ຫຼືວ່າຈັ່ງໃດ ກະຕິດຕາມເບິ່ງເນາະພີ່ນ້ອງເນາະ. ຍັງເປີດງົບສົມທົບຢູ່ເດີພີ່ນ້ອງເດີເນາະ ເປີດສົມທົບກັນຢູ່. ຊິເຮັດເຮືອນໃຫ້ອີ່ຫຼ້ານ້ອງມາຍນ້ອງທາຍພີ່ນ້ອງເອີຍເນາະ. ໄດ້ໝ່ອງຊົນໝ່ອງເຊົາວ່າຊັ້ນຊະເນາະ. ພີ້ ລຽບຮ້ອຍບາດນີ້ ຮຽບຮ້ອຍ. ຂຸນອູຕົວ ມີແຕ່ໄປຖອກລົງໝໍ້ບາດນີ້ ເອົາຜັກເນົ່າລົງໄປ ແລ້ວກະເອົາເຫັດລົງໄປເນາະ ໃສ່ຜົງນົວ ໃສ່ເກືອ ໃສ່ປາແດກເນາະ. ປາແດກໃສ່ບໍ່? ບໍ່ມີ. ເອົ້າ ບໍ່ມີປາແດກ. ໂດຍ. ພີ່ນ້ອງ ຜັກກະແຍງກໍບໍ່ມີ ປາແດກກໍບໍ່ມີ. ຫ້ວຍ ມັນຊິເປັນ ນີ້ກໍແຊບ. ມັນສູດໃຜສູດນັ້ນນີ້ດີໄດ໋ນີ້ເນາະ. ໂດຍ. ບໍ່ມີປາແດກ ບໍ່ມີອັນວ່າຜັກຂະແຍງ ມັນກໍຊິແມ່ນຢູ່ບໍ່ ແກງໜໍ່ໄມ້ບາດນີ້ພີ່ນ້ອງເອີຍເນາະ. ແກງໜໍ່ໄມ້ບໍ່ໃສ່ປາແດກ ກໍເຄີຍເຫັນແລ້ວຂ້ອຍກໍໄດ້. ເອົາມາບາດນີ້ ມາໃສ່ໝໍ້ໃຫ້ລະບ່າວເບິ່ງແດ່ ຊິເມືອປະເລີຍໄດ໋ນີ້ເນາະ. ໂທ້ ເອົາ ພີ່ນ້ອງເອີຍເນາະ ກະລຸ້ນກັນເດີເນາະ. ຕອນນີ້ກະຫຼາຍຄູ່ຫຼາຍຄົນ ທາງບ່າວຊຽງ ບ່າວບຸນບັນປາເນາະ ບ່າວໄລ ເພິ່ນມີງົບສ່ວນໜຶ່ງພີ່ນ້ອງເອີຍ ແຕ່ກໍ ໂອ້ ຍັງຫຼາຍເນາະ ຄ່າໄມ້ຄ່າຕອກ ໄມ້ ສະເພາະໄມ້ນີ້ກໍເກືອບ 24 25 ລ້ານພີ່ນ້ອງເອີຍເນາະ. ຄ່າຊົງຄ່າສ້າງອີກ ໂອ້ຍ ຫຼາຍເນາະ. ເຮືອນຫຼັງໜຶ່ງບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ໂອ້ ນ້ຳຈົນຊິບົກໄປແລ້ວເນາະນີ້. ໂດຍ. ຈວດລົງໄປ. ບໍ່ເພີ່ມນ້ຳອີກບໍ່ລູກ? ບໍ່ ສ່ຳນີ້ພໍ. ພໍບໍ່ສ່ຳນີ້? ໂດຍ. ໂອ້ ມັກຂຸ່ນໆ ພີ່ນ້ອງເອີຍ ແຕ່ວ່າໜໍ່ໄມ້ມັນຫວານເນາະ ໜໍ່ໄມ້ລາວເນາະ. ໂດຍ ມີແຕ່ໜໍ່ໄມ້ຂາວໆ. ໜໍ່ໄມ້ໄລ່. ເອົາ ບາດນີ້ເນາະ ສຸມໄຟຂຶ້ນ. ເປັນຕາແຊບຢູ່ດອກພີ່ນ້ອງເອີຍ. ກວບປຶບໄວ້. ຍັງບໍ່ຕົ້ມໜໍ່ໄມ້. ໂອ້ໂທ້ ວ່າຊິຕົ້ມໃຫ້ພໍ່ລູກບ່າວກິນ. ຕົ້ມໄວ້ນີ້ແລ້ວ ຜູ້ໃດ ອັນອີກສອງມື້ລະບ່າວຂຶ້ນມາໃໝ່. ໂດຍ. ດຽວຊິ ມາອີກ ມາອີກ. ຫາໜໍ່ໄມ້ອີໄລ. ເອົາໃຫ້ເພິ່ນແກງໜໍ່ໄມ້ຊະພີ່ນ້ອງເອີຍເນາະ. ອັນລະບ່າວໄປປະກ່ອນເດີ. ໂດຍ. ສະບາຍດີເດີ. ສະບາຍດີ. ໂຊກດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ໝື່ນ ຕື່ນໄດ້ແສນ. ຂອບໃຈເດີທາງບ່າວຈັນ. ໂດຍ. ກັບທີມງານ ໃຫ້ໂຊກດີມີແຮງນີ້ເດີ ທາງຜູ້ໃຫຍ່ໃຈດີ. ໃຈດີເດີ. ໂດຍ ຂອບໃຈຫຼາຍໆເນາະ. ເອົາ ເຮັດກິນຊະລູກຫຼ້າ. ໄປ ບາດນີ້ລະບ່າວເດີນທາງປອດໄພກ່ອນ. ໂດຍ ໂດຍ. ເດີນທາງຄ່ອຍເມືອນຳກ່ອນພີ່ນ້ອງເອີຍເນາະ ຫາຊື້ຂອງຝາກຂອງຕ້ອນນຳທາງກ່ອນເມືອ. ມານອນຄືນດຽວກະຊິກັບກ່ອນ ເພາະວ່າປະບໍ່ໄດ້ທາງນັ້ນກໍໄດ້ພີ່ນ້ອງເອີຍ ຕູ້ພໍ່ເນາະ. ກະພໍ້ກັນມື້ອື່ນພີ່ນ້ອງເອີຍ ມື້ນີ້ໄປກ່ອນ. ສະບາຍດີ ສະຫວັດດີເດີ ເຈີກັນໃໝ່ເນາະພີ່ນ້ອງເນາະ. ນີ້ທາງທີມງານເພິ່ນກໍກຳລັງມາຄົບກັນແລ້ວພີ່ນ້ອງເອີຍເນາະ. ໄປ.